ກາບສະບາຍດີເດີ ສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ. ພໍ້ກັນຄືເກົ່າຄືເດີມພີ່ນ້ອງ ເພີ່ມເຕີມກະກັບຊ່ອງສາວບຸນມານີ້ແຫຼະເນາະ. ພໍ້ກັນຢູ່ເຮືອນຢູ່ຊານເດີພີ່ນ້ອງເດີ. ມື້ນີ້ທາງສາວບຸນບໍ່ໄດ້ອອກໄປນານຳລູກມື້ນີ້ພີ່ນ້ອງ ແລ້ວກະຍັງບໍ່ໄດ້ອອກໄປຂ້າງນອກ ເພາະວ່າສາວບຸນກະບໍ່ໄດ້ອອກພີ່ນ້ອງ ເພາະວ່າບໍ່ຮູ້ຊິວ່າພີ່ນ້ອງເອີຍເນາະ. ມື້ນີ້ກະລູກຊາຍອອກໄປນາ ໄປຕັດຫຍ້າພີ່ນ້ອງ ໄປຕັດຫຍ້າໃຫ້ງົວ ເພາະວ່າຝົນມັນກະບໍ່ຕົກແລ້ວພີ່ນ້ອງ. ເດືອນນີ້ກະຖືວ່າເດືອນ 9 ເດືອນ 9 ຖ້າວ່າປົກກະຕິແລ້ວກະເປັນເດືອນ 10 ເກົ່າພີ່ນ້ອງ. ປົກກະຕິນີ້ເດືອນນີ້ນີ້ຊິເປັນເດືອນຫໍ່ເຂົ້າສາກ ແຕ່ປີນີ້ນະຊິເປັນເດືອນຫໍ່ເຂົ້າປະດັບດິນພີ່ນ້ອງ ແຕ່ວ່າກະທັນໄດ້ຮອດດອກ ຫໍ່ເຂົ້າປະດັບດິນກະໄດ້. ມື້ນີ້ກະຖືວ່າຍັງບໍ່ທັນໄດ້ເພັງຢູ່ພີ່ນ້ອງ ເພັງຂຶ້ນ 15 ຄ່ຳນີ້ແຫຼະ. ເດືອນນີ້ຄືເດືອນທີ່ວ່າເພິ່ນເຮັດຫໍ່ເຂົ້າປະດັບດິນພີ່ນ້ອງ ປະເພນີລາວເຮົາ ທຸກບ້ານທຸກບ່ອນທຸກທີ່ເນາະ ຕາມປະເພນີພີ່ນ້ອງເອີຍ ເພິ່ນກະຊິເຮັດທຸກປີທຸກປີ ຫໍ່ເຂົ້າປະດັບດິນ. ປົກກະຕິກະແມ່ນເດືອນນີ້ ແຕ່ວ່າປີນີ້ມັນເປັນແປດສອງຫົນ ກະເລີຍວ່າຕົກຢູ່ເດືອນອັນ 10 ເກົ່າເນາະ. ເອົ້າ ມື້ນີ້ພີ່ນ້ອງເອີຍ ທາງສາວບຸນກະຕະກີ້ວ່າຊິອອກໄປນາ ວ່າຊິອອກໄປນາແຫຼະ ລູກຊາຍກະເລີຍອັນ ອອກໄປບໍ່ແມ່ ວ່າອອກໄປເຈົ້າກະບໍ່ໄດ້ເຮັດຫຍັງດອກວ່າຊັ້ນ. ລູກວ່າເຈົ້າບໍ່ອອກໄປກະຢ່າ ວ່າເຮົາຕັດຫຍ້າຕັດຫຍັງແລ້ວກະເອົາໃສ່ກະສອບແລ້ວກະເຈົ້າຢູ່ເຮືອນນີ້ແລ້ວວ່າຊັ້ນ ພັກຜ່ອນແດ່ລູກວ່າເນາະ. ລູກກະເຫັນແມ່ເມື່ອຍຫັ້ນແຫຼະ ກະເລີຍບໍ່ຢາກໃຫ້ແມ່ໄປ. ໄປສາວບຸນກະບໍ່ໄດ້ເຮັດຫຍັງດອກພີ່ນ້ອງເອີຍ ໄປນາກະໄດ້ ສາວບຸນກະບໍ່ໄດ້ເຮັດຫຍັງ. ຄືວ່າມື້ນີ້ກະສາວບຸນກະບໍ່ມີຫຍັງດອກພີ່ນ້ອງ ຊິເວົ້າແບບເລື່ອງການຊ່ວຍເຫຼືອ ເລື່ອງການຊ່ວຍເຫຼືອຄົນທຸກຄົນຍາກ ຄົນອະນາຖາເນາະ. ສາວບຸນກະເຮັດຊ່ອງຢູທູບມານີ້ກະ ສາວບຸນເລີ່ມຈິງຈັງກັບເຮັດຊ່ອງຢູທູບເນາະ ທີ່ເປັນສະພານບຸນໃຫ້ຜູ້ໃຫຍ່. ສາວບຸນເລີ່ມຈາກປີ 2023 ພີ່ນ້ອງເນາະ ສາວບຸນເລີ່ມຈາກທີ່ຊິໄປເຮັດ ເລີ່ມເຮັດຈິງຈັງຫັ້ນນະ ຊ່ວງ ສາວບຸນກະ ໃນການຊ່ວຍເຫຼືອນີ້ກະ ໂອ້ ພີ່ນ້ອງເອີຍເນາະ ສາວບຸນກະພັກຜ່ອນ ກະບໍ່ຄ່ອຍໄດ້ອອກໄປ ເພາະວ່າຊ່ວງນີ້ສາວບຸນກະຍັງເມື່ອຍຫັ້ນນະພີ່ນ້ອງ ເມື່ອຍຫຍັງ ເມື່ອຍແບບ ເມື່ອຍສາລະພັດຢ່າງວ່າຊັ້ນຊະເນາະ. ບໍ່ໄດ້ແມ່ນວ່າເມື່ອຍເຮັດວຽກໜັກບໍ ກະບໍ່ແມ່ນ ເມື່ອຍນຳວຽກນຳງານແບບທີ່ເຮົາເຮັດນີ້ແຫຼະ ງານຂອງເຮົາເຮັດປະຈຳນີ້ແຫຼະ ງານເສີມເຮົານີ້ແຫຼະ ບໍ່ແມ່ນວ່າເມື່ອຍເຮັດວຽກເຮັດໄຮ່ເຮັດນາດອກ. ຄືວ່າເນາະ ສາວບຸນກະບໍ່ໄດ້ໄປ ແບບວ່າສາວບຸນຕັ້ງແຕ່ເລີ່ມເຮັດເຮືອນນ້ອງລົດຈະນາແລ້ວ ແລ້ວກະເຮັດເຮືອນນ້ອງເຕັ້ນແລ້ວເນາະ ແລະສາວບຸນກະບໍ່ໄດ້ອອກວຽກແບບເຮັດເຮືອນເຮັດຊານເນາະ ມີທັງເອື້ອຍທັງອ້າຍທັງແມ່ ເພິ່ນກະຊ່ວຍສາວບຸນເຮັດເຮືອນໂຕເອງນີ້ແຫຼະເນາະ. ເພິ່ນເຮັດເຮືອນໂຕເອງ ສາວບຸນເລີ່ມຕັ້ງແຕ່ກ່ອນ ຊ່ວງສົງການນີ້ແຫຼະ ເລີ່ມເຮັດເຮືອນໂຕເອງ. ຖ້າຫັນມາສາວບຸນກະບໍ່ໄດ້ອອກໄປແບບວ່າ ແບບເຮັດເຮືອນເຮັດຫຍັງໃຫ້ຄົນນະ ຊ່ວຍເຫຼືອເຂົາເຈົ້າຫັ້ນແຫຼະ. ທັງເອື້ອຍທັງອ້າຍເພິ່ນກະໃຫ້ສາວບຸນດູແລ ແລ້ວເພິ່ນກະມາຊ່ວຍສາວບຸນເຮັດເຮືອນໂຕເອງ ກະເລີຍບໍ່ໄດ້ອອກໄປໃສພີ່ນ້ອງເນາະ. ແຕ່ກະຍັງມີ ສາວບຸນກະບໍ່ໄດ້ອອກໄປດົນ ກະຍັງ ສາວບຸນນີ້ຖືວ່າແບບ ກະແຕ່ສົງການແລ້ວ ແບບບໍ່ໄດ້ອອກແບບເປັນຫຼັກເປັນແຫຼ່ງເປັນຈິງເປັນຈັງນະ ໄປຢູ່ສອງມື້ໄປເທື່ອໜຶ່ງ ໄປຢ້ຽມຢາມແບບສາວແຕວບໍ ອີ່ຫຍັງບໍ ແບບແມ່ເຖົ້າກຳບໍ ນີ້ນະ. ສາວບຸນໄປກະ ເຮົາບໍ່ໄດ້ຈິງຈັງ ແບບວ່າເຮົາບໍ່ໄດ້ມີງານຫຼັກ ຫຼືວ່າເຮັດເຮືອນເຮັດຊານເປັນຫຼັງຫັ້ນນະ ເພາະວ່າຊ່ວງນັ້ນເອື້ອຍອ້າຍເພິ່ນກະພັກຜ່ອນ ຊ່ວຍຄົນອື່ນ ຢາກມາຊ່ວຍທາງສາວບຸນ ເພິ່ນເຫັນເຮືອນສາວບຸນຮົ່ວ ເຮືອນຊານ ຝົນຕົກມາກະບໍ່ໄດ້ຢູ່ບໍ່ໄດ້ເຊົາ ເພິ່ນກະເລີຍວ່າຊ່ວຍຄົນອື່ນມາຫຼາຍແລ້ວ ກະເລີຍຢາກຫັນມາຊ່ວຍນ້ອງວ່າຊັ້ນ. ນ້ອງກະເຮັດວຽກເຮັດງານຊ່ວຍເຫຼືອຄົນມາຫຼາຍ ບັດເຮືອນໂຕເອງບັດບໍ່ເປັນຕາຢູ່ຫັ້ນນະພີ່ນ້ອງ ຝົນຕົກມາແລ້ວກະຕ້ອງນ້ຳເຂົ້າເຮືອນນີ້ນະ. ທັງເອື້ອຍທັງອ້າຍເພິ່ນກະເລີຍວ່າຊວນກັນມາຊ່ວຍຄອບຄົວສາວບຸນ. ແຕ່ ວ່າຕອນນີ້ກໍຢູ່ດີແລ້ວພີ່ນ້ອງ ເຮືອນສາວບຸນເອງກໍໄດ້ ຖືວ່າໂອເຄແລ້ວ ດີຂຶ້ນກວ່າເກົ່າຫຼາຍ ເພາະວ່າເອື້ອຍອ້າຍເພິ່ນມາຊ່ວຍນີ້ກໍສາທຸແລ້ວເນາະ ສາວບຸນກໍໄດ້ ທີ່ເພິ່ນຊ່ວຍເຮົາມາ ສາວບຸນກໍເຮັດວຽກເຮັດຫຍັງໃຫ້ເພິ່ນມາຕັ້ງແຕ່ດົນພີ່ນ້ອງເນາະ. ນີ້ແຫຼະສາເຫດທີ່ສາວບຸນບໍ່ໄດ້ອອກໄປ ກໍແຕ່ກ່ອນສົງການພີ່ນ້ອງ ບໍ່ໄດ້ອອກໄປແບບວ່າ ແບບໄປ ປົກກະຕິສາວບຸນຊິໄປທຸກມື້ ທຸກມື້ ອອກແຕ່ບ້ານ 8 ໂມງ ກັບບ້ານມືດ ແຕ່ລະມື້ບໍ່ໄດ້ເນາະ ບໍ່ໄດ້ຢູ່ເຮືອນ ບໍ່ໄດ້ຕິດເຮືອນ ແບບວ່າເຮົາມີງານ. ພັກນີ້ເພິ່ນກໍເລີຍໃຫ້ສາວບຸນພັກ ເພາະວ່າສາວບຸນກໍເມື່ອຍມາຫຼາຍແລ້ວນະພີ່ນ້ອງ. ກໍພໍດີພັກນີ້ພີ່ນ້ອງເອີຍ ສາວບຸນກໍ ເລື່ອງການຊ່ວຍເຫຼືອເນາະ ສາວບຸນຊິເວົ້າຕໍ່ກ່ອນ. ສາວບຸນກໍຊິເວົ້າວົກໄປວົນມາພີ່ນ້ອງ ສາວບຸນເປັນຄົນຕົງໄປຕົງມາ. ເລື່ອງການຊ່ວຍເຫຼືອເນາະ ກໍມີຄົນທັກເຂົ້າມາຫາສາວບຸນນີ້ຫຼາຍພີ່ນ້ອງ ເພື່ອຕ້ອງການຢາກໃຫ້ສາວບຸນນີ້ໄປຊ່ອຍ ຢາກໄປຖ່າຍທຳ ຢາກໄປມາຊ່ວຍແດ່ເດີ ແບບສົ່ງນັ້ນສົ່ງນີ້ມາໃຫ້ເບິ່ງ ແບບຢູ່ໄກນະພີ່ນ້ອງ ແບບສາວບຸນກໍບໍ່ເຄີຍໄປເນາະ ເຮົາເປັນແມ່ຍ່າແມ່ຍິງ ເຮົາກໍບໍ່ສາມາດທີ່ວ່າເດີນທາງໄກໄປໄດ້ພີ່ນ້ອງ. ເພິ່ນກໍວ່າມາຊ່ວຍແດ່ ຊັ້ນຈັ່ງຊີ້ນີ້ແຫຼະ ແບບຂໍຄວາມຊ່ວຍເຫຼືອວ່າຊັ້ນຊະພີ່ນ້ອງ. ເພິ່ນກໍຕິດຕາມເຮົາໃນຊ່ອງຢູທູບ ຕ້ອງການຄວາມຊ່ວຍເຫຼືອ ທັກມາຫຼາຍພີ່ນ້ອງ ທຸກມື້ ບໍ່ແມ່ນວ່າຫຼາຍ ທຸກມື້ ມື້ໜຶ່ງສອງ ນັບຈົນບໍ່ໄດ້ອັນນັ້ນນະ ແບບຕ້ອງການໃຫ້ຊ່ວຍເຫຼືອ ມາຊ່ວຍຂ້ອຍແດ່ ຂ້ອຍທຸກຈັ່ງຊັ້ນຈັ່ງຊີ້ນະ. ສາວບຸນກໍບໍ່ໄດ້ວ່າດອກ ເພິ່ນຂໍຄວາມຊ່ວຍເຫຼືອເນາະ. ສາວບຸນກໍເລີຍຢາກບອກໄວ້ວ່າ ຄັນເອີ້ນສາວບຸນໄປນີ້ ຄັນຄືວ່າແບບວ່າມັນໃກ້ພໍໄປ ສາວບຸນກໍໄປໄດ້ຢູ່ພີ່ນ້ອງ. ຄັນວ່າເລື່ອງການຊ່ວຍເຫຼືອນີ້ ມັນກະ ສາວບຸນນີ້ບໍ່ມີກຳລັງຊັບທີ່ຊິໄປຊ່ວຍເຫຼືອ. ສາວບຸນເປັນແຄ່ສະພານບຸນ ຫຼືວ່າຮັບເງິນຈາກຜູ້ໃຈບຸນເພິ່ນໄປຊ່ວຍ. ຄັນວ່າເຮົາຊິໄປຊ່ວຍເພິ່ນ ບັດຄັນວ່າເຮົາໄປ ມັນກະໄກເນາະພີ່ນ້ອງ ເຮົາກະບໍ່ຮູ້ນີ້ ມັນກະຕ້ອງ ການໃຊ້ຈ່າຍເຮົາກະມີຫຼາຍ. ກໍຄືທຸກຄົນເຫັນແຫຼະ ສາວບຸນນີ້ລຳພັງເຮົາເອງກະຖູໆໄຖໆ ພີ່ນ້ອງ ຖູໆໄຖໆ ໄປແຕ່ລະມື້ ເກືອບຊິບໍ່ລອດ. ເຮົາກະ ຖ້າວ່າທາງເອື້ອຍອ້າຍເພິ່ນບໍ່ຊ່ອຍມາຫັ້ນນະ. ກະຊ່ອຍມາຫຼາຍ ທັກມາຫຼາຍພີ່ນ້ອງ ສາວບຸນກໍເລີຍບໍ່ຮູ້ວ່າຊິວ່າຈັ່ງໃດເນາະ. ເລື່ອງການຊ່ວຍເຫຼືອນີ້ກໍຢາກຊ່ວຍຢູ່ພີ່ນ້ອງເອີຍ ແຕ່ມັນ ສາວບຸນກໍບໍ່ມີກຳລັງຊັບ ຫຼືວ່າບໍ່ມີເງິນນັ້ນແຫຼະ. ເພາະວ່າສາວບຸນເຮັດວຽກເຮັດງານແຕ່ລະບ່ອນແຕ່ລະທີ່ທີ່ສາວບຸນຊ່ວຍເຫຼືອມາ ກໍມີແຕ່ກຳລັງຊັບ ຫຼືວ່າເປັນເງິນຜູ້ໃຫຍ່ໃຈດີເພິ່ນເບິດເນາະ. ເຮົານີ້ມີບໍ່? ມີຢູ່ເລັກໆນ້ອຍໆ ພີ່ນ້ອງ. ເຮົາມີເລັກໆນ້ອຍໆ ເວລາເພິ່ນບໍ່ໃຫ້ເຮົາ ເຮົາກະເອົາເງິນເຮົາ. ບາງເທື່ອເພິ່ນໃຫ້ເຮົາເຮັດວຽກເຮັດເຮືອນເຮັດຊານບໍ່ຊີ້ ບາງເທື່ອເຮົາກະ ບາດມັນເບິດ ເຮົາກະເອົາເງິນເຮົາ. ບາງເທື່ອນີ້ເພິ່ນໃຫ້ເຮັດແຕ່ເຮືອນ ບາງເທື່ອຂອງກິນຂອງຢູ່ເນາະ ເພາະວ່າສາວບຸນເຮັດນີ້ຕ້ອງໃຫ້ຊ່າງກິນເຂົ້ານຳ. ບາງເທື່ອເນາະ ເພິ່ນໃຫ້ເຮົາຢູ່ ເວົ້າໃຫ້ຟັງເນາະ ສົມມຸດວ່າ ອັນນີ້ໃຫ້ເຈົ້າເຕີມນ້ຳມັນເດີ ເຮົາກໍບໍ່ໄດ້ເຕີມແຕ່ນ້ຳມັນເດ້ພີ່ນ້ອງ. ເງິນສ່ວນທີ່ເພິ່ນໃຫ້ເຮົານີ້ ສົມມຸດວ່າອັນນີ້ເພິ່ນໃຫ້ເຮົາ 20 ລ້ານໜຶ່ງນີ້ ເຮົາແບ່ງເຕີມນ້ຳມັນ 500,000 ເນາະ ໂຕ 500,000 ນີ້ກໍຕ້ອງຊື້ແນວກິນ ແນວຢູ່ ເຄື່ອງດື່ມ ເປັນນ້ຳເຢັນ ໄປຝາກໄດ໋ພີ່ນ້ອງ ໄປຝາກຊ່າງ ແລ້ວກໍໄປຝາກເຈົ້າຂອງທີ່ເຮົາຊ່ອຍນັ້ນ ເຈົ້າຂອງເຮືອນນັ້ນ ເປັນຂອງກິນຂອງຢູ່ບໍ່ ໄປຝາກໄປຕ້ອນ. ເງິນສ່ວນທີ່ເພິ່ນໃຫ້ເຮົາເຕີມນ້ຳໝອກນ້ຳມັນ ອັນນີ້ຄືເລື່ອງຈິງເລີຍພີ່ນ້ອງເນາະ. ອັນນີ້ສຳລັບສາວບຸນນະ ລາງເທື່ອນີ້ເພິ່ນໃຫ້ເນາະ ເພິ່ນໃຫ້ ແຕ່ວ່າເຮົາບໍ່ເຄີຍວ່າຊິເອົາມາເກັບມາກຳເດ້ ບໍ່ໄດ້ເກັບບໍ່ໄດ້ກຳ ເພິ່ນໃຫ້ເຕີມນ້ຳມັນ ເຮົາກໍແບ່ງເງິນໂຕເຕີມນ້ຳມັນ ກໍຕ້ອງໄປຊື້ຂອງກິນຂອງຢູ່ໃຫ້ຊ່າງກິນ. ຖ້າວ່າບາດເງິນທີ່ວ່າເພິ່ນໃຫ້ມາມັນເບິດຫັ້ນນະ ເຮົາກໍຕ້ອງເງິນເຮົາ ເພາະວ່າເຮົາກໍ ມັນເປັນວຽກເຮົາ ແຕ່ວ່າມັນເປັນເງິນເພິ່ນ. ຄັນວ່າເປັນສ່ວນໜ້ອຍເຮົາໃຫ້ໄດ້ ຄັນວ່າຊ່ວຍເຫຼືອແບບເປັນສິ່ງຂອງໃຫຍ່ ເຮືອນຊານລານໄປຫັ້ນບໍ່ ເຮົາກໍບໍ່ສາມາດຊ່ວຍໄດ້ເນາະ. ທີ່ເຮົາຊ່ວຍໄດ້ຄືຫຍັງ? ແຮງຂອງເຮົານີ້ແຫຼະ ຄືສາວບຸນໄປຊ່ວຍຕັ້ງແຕ່ຫຼາຍໆເຄສທີ່ຜ່ານມາ ສາວບຸນນີ້ ທີແລກນີ້ມີລົດຈັກຮ້າງຄັນໜຶ່ງ ລົດລູກຊາຍສາວບຸນຊື້ຂີ່ເຂົ້າໂຮງຮຽນ. ແລ້ວຕໍ່ມາສາວບຸນກໍໄດ້ລົດຈັກອີກຄັນໜຶ່ງ ກໍຂີ່ຄັນນັ້ນກໍຈົນໄດ້ປີໜຶ່ງ ຂີ່ລົດຄັນນັ້ນນະ ຈົນໄດ້ປີໜຶ່ງ ຈັ່ງໄດ້ມາອອກລົດອັນນີ້ແຫຼະ ລົດເກົ່າເພິ່ນ ແຕ່ໃໝ່ເຮົາ. ແຕ່ກະອັນນີ້ກໍເວົ້າເຖິງເນາະ ແບບບາງຄົນກໍຊິວ່າ ໂອ້ ຄືບໍ່ຊື້ຄັນໃໝ່ຊີ້ນະ ໃໝ່ເຮົາພີ່ນ້ອງ ຄັນເຮົາຊິໄປເອົາຄັນແພງ ເງິນເຮົາກໍບໍ່ພໍ. ແຕ່ຫັ້ນສາວບຸນກໍຍັງອອກ ກໍບໍ່ແມ່ນວ່າສາວບຸນຊິໄດ້ຈ່າຍສົດເດ້ພີ່ນ້ອງເອີຍ ສາວບຸນກໍຜ່ອນກໍດາວເອົາຄືກັນ. ສາວບຸນກໍຜ່ອນກໍດາວເອົາ ແຕ່ວ່າຕອນນີ້ທາງສາວບຸນກໍເບິດຫ່ວງນັ້ນແຫຼະພີ່ນ້ອງເອີຍ. ຕອນນີ້ກໍຖືວ່າສາວບຸນກໍບໍ່ໄດ້ມີພາລະໜີ້ສິນເລື່ອງລົດເລື່ອງລາງແລ້ວ ສາວບຸນເບິດແລ້ວເນາະ ເລື່ອງລົດເລື່ອງລາງ. ສາວບຸນຕອນແລກສາວບຸນກໍຜ່ອນເອົາແຫຼະ ແຕ່ວ່າຕອນນີ້ນີ້ກໍຖືວ່າເບິດແລ້ວ ຖືວ່າສະບາຍໃຈໄປແລ້ວເນາະ. ກໍອັນນີ້ກໍສາທຸ ກໍໄດ້ທັງເອື້ອຍທັງອ້າຍເພິ່ນທີ່ວ່າຊ່ອຍມາເນາະ. ເພິ່ນໃຫ້ເຮົາເວົ້າຕໍ່ພີ່ນ້ອງ ເພິ່ນໃຫ້ເຮົາໄປຊ່ວຍເຫຼືອນີ້ ສາວບຸນກໍ ໂອ້ ເມື່ອຍເດ້ພີ່ນ້ອງ. ການຊ່ວຍເຫຼືອນີ້ເມື່ອຍ ເມື່ອຍຫຍັງ ເມື່ອຍຫຼາຍສິ່ງ ເມື່ອຍຫຼາຍຢ່າງ ເມື່ອຍແບບໃດ? ສາວບຸນບໍ່ຢາກເວົ້າຫຼາຍພີ່ນ້ອງ ຖ້າວ່າຜູ້ໃດເຮັດຄືກັນ ຊ່ອງຢູທູບຄືກັນນີ້ ເຂົ້າໃຈພີ່ນ້ອງ ຄົນທີ່ເຮັດຊ່ອງຢູທູບຄືກັນນີ້ເຂົ້າໃຈກັນ ວ່າມັນເປັນຈັ່ງໃດຫັ້ນນະ. ການທີ່ເຮົາເຮັດໂຕນີ້ນີ້ ເພື່ອເຮົາຊິຜ່ານມາຮອດຈຸດນີ້ໄດ້ນີ້ ຜູ້ມັກເຮົາກໍມີຫຼາຍ ຜູ້ບໍ່ມັກກໍມີຫຼາຍເດ້ພີ່ນ້ອງ. ບາງຄົນກໍເວົ້າສາລະພັດ ຜູ້ລາງຄົນກໍໃຫ້ກຳລັງໃຈດີ. ຄັນເຮົາວ່າສົມມຸດເນາະ ທັງທີ່ເຮົານີ້ໄປເຮັດໄປຊ່ວຍຄົນນີ້ ເຮົາເຮັດມາດີມາຕະຫຼອດນີ້ ພໍເຮົາຜິດແບບວ່າໜ້ອຍໜຶ່ງຫັ້ນນະ FC ນີ້ເພິ່ນກະ ເພາະວ່າເພິ່ນເປັນ ສຳລັບເພິ່ນເປັນຜູ້ຕິຊົມເນາະ ຄັນເຮັດດີນີ້ເພິ່ນກະຍ້ອງເດ້ພີ່ນ້ອງ ຄັນເຮັດແບບວ່າມັນບໍ່ຖືກເພິ່ນກະຕິ. ອັນນີ້ນະມັນເປັນເລື່ອງປົກກະຕິຂອງ FC ເນາະ ສາວບຸນກະບໍ່ໄດ້ວ່າເພິ່ນດອກເນາະ. ຂອບຄຸນທັງ FC ທຸກຄົນທີ່ເຂົ້າມາ ແລ້ວກະໃຫ້ຄຳຄິດເຫັນ ແລ້ວກະໃຫ້ຄຳແນະນຳ ມັນກະມີບວກມີລົບແດ່ ກະບໍ່ວ່າກັນພີ່ນ້ອງເນາະ. ຄັນວ່າເລື່ອງການຊ່ວຍເຫຼືອນີ້ ຊ່ວງນີ້ສາວບຸນກະ ສາວບຸນໄປຢູ່ທ່ານ້ຳບັກໄກ້ ຊື້ເຂົ້າຕົ້ມຂະໜົມໄປຝາກ. ຖ້າວ່າເລື່ອງການຊ່ວຍເຫຼືອນີ້ ທາງຜູ້ໃຫຍ່ເພິ່ນກະເມື່ອຍແລ້ວ ເພິ່ນກະເລີຍບອກສາວບຸນວ່າ ຊ່ວງນີ້ນະ ພັກກ່ອນ ເພິ່ນວ່າ ພັກຜ່ອນກ່ອນ ເພິ່ນເມື່ອຍມາຫຼາຍແລ້ວຫັ້ນນະ. ຄືຜູ້ໃຫຍ່ທາງສາວບຸນນີ້ເພິ່ນເມື່ອຍມາຫຼາຍ ຄືສາວບຸນນີ້ກະເມື່ອຍຄືກັນພີ່ນ້ອງ. ແຕ່ກະສາວບຸນກະຍັງມີວຽກທີ່ໃຫ້ຄິດຫຼາຍ ວຽກຫຍັງ ວຽກສາວບຸນທີ່ບໍ່ແລ້ວຫັ້ນແຫຼະ ວຽກອັນນີ້ແຫຼະ ວຽກຢູ່ ວຽກງານຂອງສາວບຸນທີ່ເຮັດນີ້ແຫຼະ. ແຕ່ສາວບຸນກະຢາກຝາກ FC ທຸກຄົນວ່າ ທີ່ສາວບຸນຍັງຄິດໜັກຢູ່ຕອນນີ້ກະມີອີກເລື່ອງໜຶ່ງນີ້ແຫຼະ ແຕ່ຢາກໃຫ້ທຸກຄົນຕິດຕາມ ເພາະວ່າສາວບຸນຍັງບອກບໍ່ໄດ້ຕອນນີ້ ຍັງບອກ FC ບໍ່ໄດ້ ແຕ່ວ່າໄດ້ເວົ້າໃຫ້ຟັງຊ່ຳນີ້ ສາວບຸນກະຖືວ່າ ສາວບຸນກະໂອເຄແລ້ວນະ. ສາວບຸນມີເລື່ອງໃຫ້ຄິດ ແລ້ວກະມີເລື່ອງທີ່ຊິທຳຕໍ່ໄປອີກ ແຕ່ຢາກໃຫ້ທຸກຄົນຕິດຕາມເບິ່ງວ່າມັນຊິເປັນເລື່ອງຫຍັງ ຊິເປັນເລື່ອງແບບໃດ. ແຕ່ຂໍແຄ່ວ່າ FC ເຂົ້າມາໃຫ້ກຳລັງໃຈສາວບຸນກະດີໃຈແລ້ວພີ່ນ້ອງເນາະ. FC ນີ້ເພິ່ນໃຫ້ກຳລັງໃຈສາວບຸນກະຫຼາຍ. ສາວບຸນກະຂອບຄຸນທຸກຄົນເນາະ FC ທຸກຄົນທີ່ເຂົ້າມາໃຫ້ກຳລັງໃຈສາວບຸນເດີເນາະ. ຂອບຄຸນຫຼາຍໆພີ່ນ້ອງ ບໍ່ວ່າ FC ທັງຝັ່ງລາວ ຝັ່ງໄທ ທັງຕ່າງປະເທດເນາະ ທີ່ເພິ່ນໃຫ້ກຳລັງໃຈ. ໂອ້ຍ ສາວບຸນດີໃຈເດ້ພີ່ນ້ອງ ທີ່ວ່າມີ FC ເພິ່ນໃຫ້ກຳລັງໃຈເຮົາ ແລ້ວກະຢູ່ຄຽງຂ້າງຄຽງບ່າຄຽງໄຫຼ່ເຮົາເນາະ. ຖ້າວ່າບໍ່ມີ FC ນີ້ ເຮົາບໍ່ມາຮອດຈຸດນີ້ເດ້ພີ່ນ້ອງ. ສາວບຸນເຮັດຊ່ອງຢູທູບມານີ້ກະ 3 ປີ 3 ປີປາຍພີ່ນ້ອງເນາະ. ແມ່ນບໍ່ບຸ ສາວບຸນ ແມ່ນນະ 3 ປີກວ່າໆ ທີ່ສາວບຸນເຮັດມານີ້. ສາວບຸນກະຄິດໄວ້ແລ້ວວ່າ ສາວບຸນຍັງຊິເຮັດເລື່ອງໜຶ່ງອີກ ທີ່ວ່າມັນຍັງຄ້າງຄາຢູ່ຕອນນີ້ພີ່ນ້ອງ. ຕິດຕາມເບິ່ງເດີພີ່ນ້ອງວ່າຊິເປັນເລື່ອງຫຍັງ. ສາວບຸນກະເມື່ອຍຢູ່ ເມື່ອຍນຳວຽກນຳງານນີ້ແຫຼະ ມັນເລື່ອງທີ່ມັນແລ້ວ ມັນຍັງບໍ່ແລ້ວນີ້ແຫຼະ. ແຕ່ສາວບຸນຍັງບໍ່ບອກຕອນນີ້ວ່າຄືວຽກຫຍັງເນາະ. ຕ່ວ່າທາງ FC ທີ່ເພິ່ນຂໍໄປໃຫ້ຊ່ອຍນີ້ກະ ຊ່ວງນີ້ເນາະ ສາວບຸນຍັງບໍ່ໄດ້ອອກໄປໃສຈັກເທື່ອເດີ ຍັງບໍ່ໄດ້ອອກໄປໃສ ແລະ ທາງສາວບຸນກະຍັງພັກຜ່ອນ. ສາວບຸນໄປໄດ້ເລັກໆນ້ອຍໆ ບ່ອນທີ່ໃກ້ທັດ ຫຼືວ່າໃກ້ເຮືອນຊານສາວບຸນນີ້ແຫຼະ ໃກ້ບ້ານສາວບຸນ ສາວບຸນໄປໄດ້. ຖ້າວ່າຢູ່ຕ່າງເມືອງຕ່າງແຂວງນີ້ ສາວບຸນບໍ່ໄດ້ໄປເນາະ. ຖ້າວ່າ FC ເຮົາຜູ້ທີ່ເພິ່ນຂໍໃຫ້ສາວບຸນໄປຊ່ວຍເຫຼືອຫັ້ນນະພີ່ນ້ອງ. ເລື່ອງການຊ່ວຍເຫຼືອມັນກໍມີຫຼາຍຮູບແບບ ບໍ່ແມ່ນວ່າທຸກຍາກແລ້ວເພິ່ນຊິຊ່ວຍໂລດ. ດຽວນີ້ແຮງຄັກ ເພິ່ນແຮງເບິ່ງຄັກດຽວນີ້ ຊຸມື້ນີ້ຜູ້ໃຫຍ່ໃຈດີເພິ່ນ ບໍ່ແມ່ນວ່າເຫັນຄົນຊ່ວຍຄົນອື່ນນີ້ຊິເອີ້ນໄປຊ່ວຍ ບໍ່ແມ່ນພີ່ນ້ອງ. ຄັນເຮົາວ່າ ນີ້ສົມມຸດວ່າເນາະ ຖ້າເຮົາມີຄົບ 32 ຢ່າງ ຫຼືວ່າມີມືມີຕີນຄົບ ເຮົາກໍເຮັດ ຫາເຮັດຫາກິນໄປກ່ອນ. ເຮົາຊິໄປອາໄສແຕ່ຄົນອື່ນກໍບໍ່ໄດ້ ເພາະວ່າຄົນອື່ນເພິ່ນກໍເຮັດວຽກເຮັດງານຄືກັນກັບເຮົານີ້ແຫຼະ ຕາມທີ່ສາວບຸນຄິດມາ. ສາວບຸນກໍເວົ້າລົບໄປລົບມານີ້ເດີພີ່ນ້ອງ ກໍຊິແບບວ່າຄົນເຮົາເນາະ ມັນກໍຊິບໍ່ຕໍ່ເນື່ອງກັນໃນເລື່ອງຄຳເວົ້າ ເພາະວ່າເຮົາບໍ່ໄດ້ຈົດບໍ່ໄດ້ແຕ້ມໄວ້ເດ້. ມັນບໍ່ຄືບົດທ່ອງເດ້ພີ່ນ້ອງ ອ່ານແລ້ວມັນຕາມຫຼັງກັນໂລດ. ບາງຄັ້ງຄວາມຄິດຄວາມເວົ້າຂອງຄົນເຮົາມັນກໍສັບໄປວົນມາ ບາງເທື່ອເວົ້າໄປແລ້ວ ໂອ້ຍ ໂຕນີ້ທັນໄດ້ເວົ້າ ບັດກັບມາເວົ້າອີກ. ທາງສາວບຸນຫັ້ນນະ ພັກນີ້ກະຢູ່ເຮືອນໄປສາກ່ອນ ເພິ່ນວ່າ ທາງຜູ້ໃຫຍ່ເພິ່ນນະ ເພິ່ນຂໍພັກຜ່ອນ. ຊ່ວງນີ້ເພິ່ນຍັງບໍ່ຄິດຢາກໃຫ້ທາງສາວບຸນໄປໃສ ຊ່ວງນີ້ ເພິ່ນກະ ສາວບຸນກະນັບຖືເພິ່ນ ຮັກຄືພີ່ຄືນ້ອງພີ່ນ້ອງ. ເຖິງເຮົາຊິຢູ່ຄົນລະທີບລະແດນເນາະ ສາວບຸນນີ້ຮັກເພິ່ນ ຄືຜູ້ໃຫຍ່ນີ້ຮັກເດ້. ຮັກເປັນຫຍັງຈຶ່ງຮັກເພິ່ນ? ເພິ່ນກໍສ່ຳແມ່ ສ່ຳເອື້ອຍ ສ່ຳອ້າຍເຮົາ. ຜູ້ໃຫຍ່ແຕ່ລະທ່ານນີ້ ສາວບຸນຮັກໄດ້ ເຄົາລົບນັບຖືເພິ່ນ ທີ່ເພິ່ນຊ່ວຍເຮົາ ສາວບຸນມານີ້ແຫຼະ. ບໍ່ແມ່ນວ່າເພິ່ນໃຫ້ແຕ່ວຽກສາວບຸນເດ້ ບໍ່ແມ່ນວ່າເພິ່ນໃຫ້ແຕ່ວຽກ ເພິ່ນຊ່ວຍຮອດຄອບຄົວສາວບຸນພີ່ນ້ອງ. ສາວບຸນບໍ່ຄິດເດ້ວ່າເພິ່ນຊິມາເຮັດເຮືອນໂຕໃຫ້ເຮົາຢູ່ໄດ້ແບບນີ້ຫັ້ນນະ. ສາວບຸນກໍບໍ່ໄດ້ຄິດ ທີແລກກໍວ່າຊິມ້າງມຸງປ່ຽນແຕ່ຫຼັງມັນຊື່ໆ ຄວາມຄິດຕອນນັ້ນນະ ບໍ່ໄດ້ຄິດວ່າເພິ່ນຊິມ້າງລົງມາໃຫ້ມັນເປັນແບບນີ້ ໃຊ້ເງິນບໍ່ແມ່ນວ່າໜ້ອຍ. ສາວບຸນກໍບໍ່ເຄີຍຄິດເດ້ວ່າເພິ່ນຊິຊ່ອຍສາວບຸນ. ສາວບຸນກໍດີໃຈທີ່ວ່າເອື້ອຍອ້າຍເພິ່ນມາຊ່ອຍເນາະ. ສາວບຸນຂອບໃຈຫຼາຍໆເດີ ທັງເອື້ອຍທັງອ້າຍທີ່ວ່າຍື່ນມືເຂົ້າມາຊ່ອຍຄອບຄົວສາວບຸນເນາະ. ຂໍໃຫ້ເອື້ອຍອ້າຍ ແລະ ແມ່ຢູ່ດີມີແຮງເບິດສູ່ຜູ້ສູ່ຄົນ ໃຫ້ບຸນຄ້ຳນຳສູ່ ສາທຸ ໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ ປາສະຈາກໂລກໄພໄຂ້ເຈັບນະ ສາທຸ ທີ່ຊ່ວຍຄອບຄົວສາວບຸນໃຫ້ມີເຮືອນຢູ່. ບາງຄົນເພິ່ນກະນັ້ນຢູ່ ແຕ່ເຮົາບໍ່ນັ້ນດອກ ເຮືອນເຮົາຂໍແຕ່ວ່ານ້ຳມັນບໍ່ຂຶ້ນທາງພື້ນ ເພາະວ່າແຕ່ກ່ອນເຮືອນສາວບຸນຝົນຕົກນີ້ນ້ຳມັນຊິອາບມາ. ດຽວນີ້ຝົນຕົກແຮງ ເພິ່ນກໍບໍ່ໄດ້ຮົ່ວທາງເທິງກໍໄດ້ ສະເພາະທາງນີ້ເນາະ ສະເພາະບ່ອນທີ່ເຮົາເຮັດໃໝ່ນີ້ແຫຼະ. ສາວບຸນກໍດີໃຈພີ່ນ້ອງ ເຮົາບໍ່ຄິດບໍ່ຝັນວ່າເພິ່ນຊິຊ່ວຍເຮົາ. ຖ້າວ່າສາວບຸນມີໂອກາດ ຖ້າວ່າໄດ້ພົບໄດ້ພໍ້ເພິ່ນອີກນີ້ ສາວບຸນກໍ ໂອ້ຍເນາະ ຈັກຊິເອົາຫຍັງມາຕອບແທນບຸນຄຸນເພິ່ນ ຄືເອື້ອຍອ້າຍຜູ້ເພິ່ນຊ່ອຍມານີ້. ລາງເທື່ອນະ ຄືແມ່ຮັກຂອງສາວບຸນນີ້ກະ ເພິ່ນກະຊ່ວຍມາ ສາວບຸນບໍ່ເຄີຍເຫັນຮອດໜ້າເພິ່ນ. ຄືແມ່ໜູຄຳສອນນີ້ບໍ່ເຄີຍເຫັນຮອດໜ້າ ແຕ່ວ່າເພິ່ນກໍຍັງຊ່ວຍຄອບຄົວເຮົາມາຕະຫຼອດເນາະ. ອັນນີ້ສາວບຸນຂອບຄຸນທາງແມ່ໜູນຳເດີເນາະ ທີ່ເບິ່ງແຍງແລ້ວບໍ່ປະບໍ່ຖິ້ມ ທີ່ສາວບຸນໄດ້ເຫັນໜ້າ ທີ່ວ່າເພິ່ນໄດ້ຊ່ວຍຄອບຄົວເຮົາ. ບໍ່ໄດ້ເຄີຍເຫັນໜ້າເພິ່ນ ມີແຕ່ຄຸຍກັນຊື່ໆ. ແລ້ວກໍຂອບຄຸນແມ່ຄູມາລາກັບພໍ່ບຸນມາເນາະ ທີ່ວ່າຊ່ວຍຄອບຄົວຂອງລູກ. ແຕ່ວ່າລູກກໍເຄີຍເຫັນເພິ່ນຢູ່ ພໍ່ແມ່ເພິ່ນເຄີຍເຫັນເພິ່ນ ເພິ່ນກໍຊ່ວຍຄອບຄົວສາວບຸນມາໂດຍຕະຫຼອດ. ສາວບຸນກໍ ໂອ້ຍ ວ່າ ຄັນຄືຢູ່ໃກ້ນີ້ ສາວບຸນພໍ ຄັນຄືຢູ່ປະເທດໄທທີ່ວ່າເພິ່ນນັ້ນຊ່ວຍສາວບຸນນີ້ ຄືເອື້ອຍຄືອ້າຍ ຄັນເພິ່ນຢູ່ໃກ້ແບບນີ້ ແມ່ທີ່ເພິ່ນຢູ່ຊ່ຳອັນປະເທດໄທນີ້ ສາວບຸນຂ້າມໄປຫາເພິ່ນແລ້ວພີ່ນ້ອງ. ອັນນີ້ເພິ່ນຢູ່ໄກ ເພິ່ນຢູ່ຕ່າງປະເທດ ເຮົາບໍ່ສາມາດທີ່ຊິໄປຫາເພິ່ນໄດ້ ນອກຈາກວ່າເພິ່ນມາຫາເຮົາເອງເນາະ. ອັນນີ້ສະເພາະສາວບຸນ ຜູ້ທີ່ເພິ່ນຊ່ວຍສາວບຸນເດ້ ເພິ່ນຊ່ວຍສາວບຸນເຮັດເຮືອນເຮັດຊານເນາະ ທັງເອື້ອຍທັງອ້າຍ. ຄັນວ່າຢູ່ໃກ້ເພິ່ນນີ້ ສາວບຸນຊິໄປຊ່ວຍວຽກຊ່ວຍງານເພິ່ນ ທີ່ເພິ່ນຊ່ວຍເຮົາ ໂດຍທີ່ວ່າໄປຊ່ວຍເພິ່ນນີ້ ຄັນຢູ່ໃກ້ ໂດຍທີ່ບໍ່ເອົາເງິນເດືອນເລີຍນະ ຂໍແຕ່ວ່າເພິ່ນໃຫ້ເຮົາກິນເຂົ້າເນາະ ເພາະວ່າເຮົາໄປຢ້ຽມໄປຢາມເພິ່ນຊີ້ ສາວບຸນໄປໂລດ ຄັນວ່າມັນຢູ່ໃກ້ ເພິ່ນຢູ່ໃກ້ບ້ານສາວບຸນ ຊ່ຳແບບທາງຝັ່ງໄທ ພີ່ນ້ອງຝັ່ງໄທນີ້ ເພິ່ນຢູ່ຕ່າງປະເທດເບິດເນາະ. ພີ່ນ້ອງເອີຍ ເວົ້າໄປແລ້ວກໍເສົ້າ ເມື່ອຍຈິດເມື່ອຍໃຈ ແຕ່ວ່າຍັງບອກໃຜບໍ່ໄດ້ພີ່ນ້ອງເນາະ. ຈັ່ງໃດຄລິບນີ້ກໍປະມານນີ້ແຫຼະພີ່ນ້ອງເນາະ ເວົ້າລົບໄປລຳມານີ້ກໍອົດຟັງເອົາແດ່ເດີພີ່ນ້ອງເນາະ. ຂອບຄຸນທີ່ເຂົ້າມາໃຫ້ກຳລັງໃຈສາວບຸນເນາະ ຂອບຄຸນຫຼາຍໆ. ຄລິບນີ້ສາວບຸນກໍຂອບຄຸນທຸກຄົນທີ່ເຂົ້າຕິດຕາມ ແລ້ວກໍເຂົ້າເບິ່ງເຂົ້າຊົມ ຄອຍໃຫ້ກຳລັງໃຈ. ຂອບຄຸນ FC ທຸກຄົນທີ່ສຳລັບຄຳແນະນຳ ແລ້ວກໍຄຳຕິຊົມເນາະ ຂອບຄຸນຫຼາຍໆ. ຄລິບນີ້ອຳລາພາຈາກເດີພີ່ນ້ອງເດີ ພົບກັນໃນຄລິບໜ້າ. ສຳລັບຄລິບນີ້ສຳບາຍດີ.